ບໍ່ແມ່ນດອກ ເຂົາມາເອົາມາໃຫ້ຂ້ອຍ. ພໍ່ໃຫຍ່ ລົດໃຫຍ່ມາໄດ໋ພໍ່ໃຫຍ່ ບີບແກສອງສາມບາດພຸ້ນ. ລົດວີໂກ້ ລົດໃໝ່ໃດ໋ ຢ້ານແມ່ນລົດນ້ອງຊາຍຂ້ອຍ. ລົດວີໂກ້ຫຼືລົດຕູ້ນະ? ເພິ່ນມາຫຍັງພໍ່ໃຫຍ່ນະ? ຮະ? ເພິ່ນມາຫຍັງ? ເຂົາຫາທາງເຂົ້າໃດ໋. ຮະ? ເຂົາຫາທາງເຂົ້າເຮືອນເຈົ້າ ແລ້ວ ຖ້າເບິ່ງ ນຳເຈົ້າກໍຖ້າເບິ່ງ. ເຂົາມາໄດ້ບໍ່ພໍ່ໃຫຍ່ນະ? ເອົາ ຄືຖອຍຫຼັງເລີຍພໍ່ໃຫຍ່ບັດນີ້. ອັນນັ້ນໄດ້ ຢ້ານວ່າຖອຍຫຼັງອ້ອຍ ຄັນມານັ້ນມັນມີວຽກແລ້ວເຂົາຈັ່ງມາ. ບໍ່ແມ່ນດອກ ບີບແກສອງບາດໄດ໋ພໍ່ໃຫຍ່ ປິກໆໆໆ ເມື່ອກີ້ນີ້. ປົກກະຕິກໍມີລູກຫຼານມາຫຼິ້ນມາຫາຢູ່ບໍ່ປະຕູ? ໂອ້ ມາ ໂອ້ຍ ມາບໍ່ແລ້ວມາ. ໂອ້ ແຕ່ບອກກັບອັນສັງກະສີນີ້ກໍລົດຄັນນີ້ແຫຼະໄປເອົານະ. ຢູ່ພຸ້ນ. ເພິ່ນບໍ່ໄດ້ມາເບິ່ງອັນນະ ເຮືອນພໍ່ໃຫຍ່ໂຕລົມພັດບໍ່? ບໍ່ໄດ້ມາບໍ່ພໍ່ໃຫຍ່? ບໍ່ທັນມາຈັກເທື່ອ. ພໍ່ໃຫຍ່ບໍ່ໄດ້ເອີ້ນມາ? ບໍ່ ໝໍນີ້ກໍບໍ່ໄດ້ມີເມຍນະ ເອົາເມຍ ເອົາແລ້ວ ເອົາແລ້ວກໍຊ່ຳບໍ່ໄດ້ເອົານະ. ຢູ່ໃນໂຮງໝໍນີ້. ບໍ່ໄດ້ຍ່າງໄປຫຼິ້ນນຳເພິ່ນບໍ່ພໍ່ໃຫຍ່? ບໍ່ໄປນະ ມັນມາໄປຈັກ ໄປຫຼິ້ນນຳມັນຈັກ. ນ້ອງໄປເອງນີ້. ຮະ ບໍ່ແມ່ນຜູ້ອື່ນ. ນ້ອງຊາຍແທ້ໆນີ້ເນາະ. ເອົາ ກໍລູກແມ່ດຽວກັນ. ໂອ້ ເອື້ອຍ ບໍ່ແມ່ນອັນນັ້ນ ມີຜູ້ຄັນຜູ້ໜຶ່ງໃດ໋ ຜູ້ ໂອ້ ຂ້ອຍນີ້ຢູ່ບ້ານນ້ອຍພຸ້ນ. ໂອ້ ແມ່ຍິງ. ໂອ້ ນີ້ນ້ອງຜູ້ນັ້ນອີກ ມີວຽກແລ້ວນີ້ ບາງເທື່ອກໍມີແນວມາສົ່ງລູກມັນນີ້ ລູກມັນກໍຢູ່ໃນນານີ້ ນອນຢູ່ນານີ້ເດ້. ເພິ່ນຊິມາພີ້ບໍ່ ຫຼືວ່າຢູ່ໃສນະ? ບໍ່ມາ ມາພຽງມັນວ່າ ມາຫັ້ນມັນກໍມີແນວໃຫ້ລູກມັນກໍເມືອແລ້ວ. ໂອ້ ວີໂກ້ມາໄດ້ຢູ່ເນາະພໍ່ໃຫຍ່ເນາະ. ກໍໄດ້ ມັນຄັກແລ້ວ ຫຼາຍປີແລ້ວໃດ໋. 3-4 ປີແລ້ວລົດມັນນີ້. ຮະ ບີບແກປິກໆໆຢູ່. ຢ້ານບີບຫາລູກມັນຫັ້ນແລ້ວ. ເອົາ ລູກມາເຮັດຫຍັງພໍ່ໃຫຍ່ນະ? ເອົາ ມັນນອນດຽວນີ້ ຢ້ານມັນໄປບ່ອນອື່ນ ໃຜຈັກ. ໂອ້ ບັກກ້ອງ. ໂອ້ ກ້ອງບໍ່ແລະ ຊູມໄດ້ຢູ່ບໍ່ ພໍ່ແມ່ພີ່ນ້ອງເອີຍ? ລົດຊິລອງຊູມໃຫ້ເບິ່ງເດີ ເຫັນຢູ່ບໍ່ນີ້? ບໍ່ ຄັນຮົ່ມມ່ວງນີ້ມັນເຂົ້າມາຫາຂ້ອຍ. ມັນຈອດຢູ່ພຸ້ນເນາະ. ອັນນີ້ມັນຈອດຢູ່ພຸ້ນແລ້ວ ມັນບໍ່ແມ່ນ. ແລ້ວກໍມີຖຽງນາຢູ່ນັ້ນນະ. ກໍມີນັ້ນແຫຼະ ນີ້ເດ້. ໂອ້ ກ້ອງບໍ່ແລະບໍ່ດີປານໃດ ເຫັນໄດ້ ເຫັນໜ້ອຍໜຶ່ງພໍ່ແມ່ພີ່ນ້ອງເອີຍ. ມານີ້ເປັນຢູ່ພຸ້ນບັດນີ້. ມັນໄກ ຕົວນີ້ມັນໄກ. ວີໂກ້ ພໍ່ແມ່ພີ່ນ້ອງເອີຍ. ບັດນີ້ເຂົາລົງໄປເຮັດຢູ່ພຸ້ນບັດນີ້. ຄິດວ່າເຂົາມ້າງເອົາຫັ້ນ ສັງກະສີພຽງເຂົາກໍມ້າງໄປເບິດ. ກໍຢູ່ໃນນີ້ແຫຼະ ເລີຍວ່າໄປຫຍັງລະ ບໍ່ຢາກໃຫ້ເຂົາໄປແລ້ວ ມັນຢູ່ໃກ້ກັນເນາະ. ໂອ້ ມັນເພາະວ່າມັນໃກ້ ມັນອັນນັ້ນລົງເລີຍ ເພາະວ່າລົງໄປຢູ່ພຸ້ນ. ນຶກວ່າເຂົາມານາພໍ່ໃຫຍ່ເນາະ ນຶກວ່າມາເອົາຂອງດີຊະດອກ. ລົດນ້ອງຊາຍ. ຂໍອະນຸຍາດເດີພໍ່ໃຫຍ່. ບັດລົງນ້ຳ ບັດນ້ຳໃສແມ່ນມັນລິດ ອັນນ້ຳພຽງຄໍນີ້ກໍຫຼຽວເຫັນຮອດຕີນ. ຂອງມັນກໍຕະມຸຕະມຸຢູ່ແລ້ວເນາະ ຂອງ ຊິເວົ້າໄດ້ຊັ້ນ. ມີຫຍັງພໍ່ໃຫຍ່ ຕະມຸຕະມຸນະພໍ່ໃຫຍ່? ອັນນັ້ນແລ້ວ ອັນຂອງມັນນັ້ນແລ້ວ ແລ້ວ ນີ້ເນາະ. ຜູ້ລາງຄົນມັນຂີ້ດື້ ແມ່ນບໍ່ຖ່າຍ ຖ່າຍເອົານັ້ນ ຖ່າຍໃນນ້ຳນັ້ນ ມັນເຫັນເດ້ ມັນ ວ້າ ຕົວປານນັ້ນບໍ່ພໍ່ໃຫຍ່? ນ້ຳໂຕນຢູ່ຕາມນ້ຳເຊໂຕນຢູ່ຕາມຫີນນັ້ນ ຂຶ້ນໄປແລ້ວກໍຢູ່ໃນໝາກຫີນແລ້ວ ຮຸກຄັກແນ່ແລ້ວເນາະ. ເອົາຂະໜົມບໍ່ໄດ້ແກ້ອອກໄດ້ ອັນຜ້າໃນນົມນັ້ນ ຮຸກເບິດແລ້ວນຳກະຕຸກກະຕຸກ. ບາດນີ້ກໍເວົ້າຄົນນັ້ນກໍຢຽດແຂ້ງແລ້ວກໍຕະຫຼາດຕາມລົງນ້ຳແລ້ວບາດນີ້. ເຮົາຢູ່ທາງໜ້າມັນກໍເຫັນແລ້ວເນາະ ຂອງຢຽດແຂ້ງອອກແລ້ວ ຕົວໝູຢູ່ແລ້ວຂອງເພິ່ນນະ. ເອົາ ໂອ້ ດຽວມັນສະບາຍວ່ານີ້. ບໍ່ພໍ່ໃຫຍ່ ພໍ່ໃຫຍ່ຊິບໍ່ນ້ຳລາຍເຫີຍຢາກໆບໍ່ພໍ່ໃຫຍ່? ບໍ່ໄດ້ເວົ້າເນາະ ແນວນັ້ນເນາະພໍ່ໃຫຍ່ເນາະ. ຕົວເອງຈົນບໍ່ໄປ ໂອ້ ບໍ່ໄດ້ ໄປນີ້ ມັນເປັນໂທດໄດ໋ວ່ານີ້. ມັນຫ້າມໃຈບໍ່ໄດ້ ມັນຫ້າມໃຈບໍ່ໄດ້ເດ້ ພໍ່ໃຫຍ່. ຖ້າວ່າບໍ່ແລເຫັນນີ້ຍ່າງບໍ່ໄດ້ເລີຍພໍ່ໃຫຍ່. ບໍ່ແລ້ວ ຍ່າງບໍ່ເປັນເລີຍພໍ່ໃຫຍ່. ບັດໄປອັນນັ້ນອີກ ໄປອັນເບິ່ງອັນນັ້ນໂທລະສັບນີ້ນະ ເປັນຫຼັກພຸ້ນບ່ອນເຂົ້າໄປນະ ໃນຫັ້ນມັນບໍ່ມີສັນຍານ ໄປຢູ່ພຸ້ນນະ ກາງຄືນ. ແລະໝໍອັນຜູ້ອັນເວົ້າບ້ານເຂົາເອງເນາະ ອ້າວ ປີໜຶ່ງ ລາງປີກະມານສອງ ກະມີສາມຄົນ. ອັນນີ້ໂພດນັ້ນເດ້ພໍ່ໃຫຍ່ ໃຜວ່າເຮັດບໍ່ໄດ້. ເອົ້າ ມັນບັດຄາໄປຍັງໃຫ້ເງິນມັນແລ້ວກະ ມັນກະໃຫ້ເຮັດແລ້ວ. ໂອ້ ມັນຊັ້ນ ບໍ່ແມ່ນວ່າໄປເບິ່ງໂທລະສັບ ໄປເຮັດກັນຕົວເອງ. ໂອ້ ຊິວ່າແນວນັ້ນກໍ ແນວນັ້ນເນາະພໍ່ໃຫຍ່. ຕ້ອງກັນແລ້ວ ໄປແລ້ວກໍ ລາງເທື່ອກໍບໍ່ໄດ້ເຮັດຫຍັງ ກໍໂຮງຮຽນເດ້ ໄປເຮັດໂຮງຮຽນ ມັນວ່າ ໝໍບ້ານເຂົາເອງແຫຼະ. ໂອ້ ຄັກ ສະບາຍ. ໄປລັກລີ້ເບິ່ງພວກເຂົາປະຕູ ຫຼືແບບໃດ ໄປທຳມະດາ. ວ່າຊິລີ້ໄປຫຍັງ ເຈົ້ານັ່ງຢູ່ງູນນັ້ນ ໝາກຫີນ ຂ້ອຍກໍນັ່ງຢູ່ງູນນີ້ນີ້. ໂອ້ ເຈົ້າວ່າເຫັນຜູ້ສາວລີ້ເບິ່ງ ບໍ່ແມ່ນ? ບໍ່ ບໍ່ໄດ້ລີ້ ໂອ້ ເຂົາກໍເບິ່ງກົງນີ້ໂລດ. ເຂົາປະເພນີເຂົາແນວນັ້ນ ຄືກັນກັບເຮົາຂຶ້ນໄປເນາະ ມັນນັ່ງຢູ່ນີ້ເນາະ. ນັ່ງຢູ່ຊື່ໆ ເວົ້າກັນທຳມະດາ ມັນບໍ່ຢາກຈັບຢາກບາຍ ມັນບໍ່ຫານເດ້ບັດນີ້ ມັນຮ້າຍໄດ໋ຫັ້ນໃດ໋. ໂອ້ ລົງເຮືອນໄປມັນຮ້າຍໄດ໋. ຕ້ອງໄດ້ຈົກແອວຈົກຊ່ວງເລີຍເນາະພໍ່ໃຫຍ່. ແມ່ມັນຈົນວ່າ ຜູກແຂນໃຫ້ຜູ້ໃດໝູ່ບ້ານເດ້ລູກ. ຄັນວ່າຂຶ້ນໄປແລ້ວກໍດົມແກ້ມ ມັນບາຍນົມ ບອກ ຂໍອະນຸຍາດນະ ບາຍນົມດົມແກ້ມ ໂອ້ຍ ຫົວອີກໂລດ. ເຮົາດົມແກ້ມລູກສາວລາວນີ້ ລາວນັ່ງຢູ່ຫັ້ນນີ້ ດີແຕ່ບໍ່ອອບໃຫ້ເບິ່ງເນາະພໍ່ໃຫຍ່ເນາະ. ລາວນະຫົວອີກ ດີໃຈເດ້. ແມ່ນ. ອັນນີ້ມັນເປັນປະເພນີຂອງບ້ານເພິ່ນວ່ານີ້ເນາະ. ໂອ້ຍ ບ້ານເຮົາໄປບາຍກໍບໍ່ເສຍຄວາມ ເສຍເລີຍແຫຼະ. ເອົ້າ ກໍຄືກັນກັບເອົາເອື້ອຍເນາະ. ຄັນເອື້ອຍຕາຍແລ້ວກໍຊິເອົານ້ອງນີ້ ຄັນນ້ອງບໍ່ເອົາແລ້ວ ເສຍຄ່າດອງໃຫ້ໃດ. ຄ່າດອງເຮົາແຕ່ງເອື້ອຍນະ ເຮົາຊິແຕ່ງ 10 ລ້ານ ກໍແມ່ນເສຍໃຫ້ເຮົາ 10 ລ້ານ ຄັນມັກຜູ້ໃໝ່ນະ. ຄັນມັນບໍ່ເສຍກັບຜູ້ນັ້ນແລ້ວ ໃຜມາເສຍໃຫ້? ໂອ້ ຄວນມັກກັນກັບມັນນະ ຊີ້ໃດ ບໍ່ຍັງ. ແປກເນາະ. ຄັນວ່າເອົາເອື້ອຍແລ້ວຢາກໄດ້ນ້ອງກໍໄດ້ ຄັນເຮົາຄຸ້ມຫັ້ນນະ. ຄືກັນກັບຂ້ອຍເອົາອັນອີດິນນີ້ຢູ່ອັນ ໂອ້ ໄກ່ຈະຕາຍ ໄກ່ ຫັ້ນ ສຽງໃຜບາດນີ້ ໃຫຍ່ບໍ່? ເດ້ ສຽງແມ່ເດ້ນີ້. ເອົາແລ້ວ ໄກ່ຕາຍຊະບໍ່? ໂອ້ຍ ຊິໄປເບິ່ງໄກ່ຕາຍກ່ອນບາດນີ້. ໂອ້ຍ ຕາຍອີ່ຫຼີບໍ່ໄກ່ເນາະ? ມີຫຍັງອັນນີ້ ຄືວ່າໄກ່ຕາຍວະ? ໂອ້ຍ ສະເພາະແລ້ວ ສຽງໄກ່ນ້ອຍຮ້ອງຈຽບໆຢູ່. ໃຫຍ່ປານໃດໄກ່ນະ? ອໍ ເບິດແມ່ແລ້ວເດ້ພໍ່ໃຫຍ່ເອີຍນີ້ຮະ. ເບິ່ງດູອັນ ບໍ່ແລະ ເຄ່ຍອອກມາເບິ່ງດູ ເອົາໄມ້ເຄ່ຍເບິ່ງດູ. ໂຕໃຫຍ່ອີ່ຫຼີເດ້ພໍ່ໃຫຍ່. ໃຫຍ່ບໍ່? ມາເບິ່ງແມພໍ່ໃຫຍ່. ຈັກວ່າມັນເນົ່າແລ້ວບໍ່ຈັກເບິ່ງ. ເອົາຕົ້ມນ້ຳຕົ້ມຫຍັງໄດ້ແກງກິນແລ້ວໄດ້ນີ້ໄດ໋. ໄກ່ກ່ອນ. ໂອ້ ໄກ່ຕາຍເດ້ພໍ່ແມ່ພີ່ນ້ອງເອີຍ. ຄົວເບິ່ງ. ໂອ້ຍ ຍາກເລີຍເນາະພໍ່ໃຫຍ່ເນາະ. ເອົາລະ ໄກ່ບໍ່ໄດ້ ເຮັດໄດ້ພໍ່ໃຫຍ່ ມີແຕ່ແນວຮ້າຍບາດນີ້. ດີບໆຢູ່ນີ້ກະ ລູກມັນນະ ລູກ ໂອ້ ມັນໄດ້ລູກໃໝ່ອັນນັ້ນ. ແຕ່ວ່າແມ່ມັນນະບໍ່ຈັກເນາະ. ແມ່ແລ້ວໂຕນີ້. ແຕ່ວ່າແມ່ມັນຢູ່ນະຫັ້ນ. ແມ່ມັນແລ້ວໂຕນີ້. ໂອ້ ແມ່ບັກໃຫຍ່ເລີຍນີ້ນະ. ໂອ້ ໂອ້ ຕ້ອງມາເບິ່ງຂ້າງພີ້ກ່ອນ. ແມ່ນ ຂອງກິນເພນເດ້. ໂອ້ ຍັງບໍ່ທັນໄດ້ນັ້ນປານໃດໄດ້. ຂອງກິນເພນ. ໂອ້ ເຮັດໄດ້ເດ້ພໍ່ໃຫຍ່ນີ້ ບໍ່ແມ່ນເປັນພາກບໍ່ພໍ່ໃຫຍ່ ບໍ່ແມ່ນບໍ່? ຈັກແຫຼະ ຈັກຊິເປັນພາກ ຈັກຊິເປັນແປ້ນແຫຼະ. ແຂງເນາະ. ຫາກະແຂງ. ມື້ຄືນນີ້ແຫຼະພໍ່ໃຫຍ່. ຮະ? ມື້ຄືນນີ້ແຫຼະ. ຈັກວ່າເບິ່ງ ຈັກວ່າແມ່ມັນນີ້ບໍ່ຈັກ. ແມ່ນແມ່ ໄກ່ຊຸມນີ້ເນາະ ບາງເທື່ອໄດ໋ນີ້. ໄກ່ພໍ່ໃຫຍ່ໄດ້ນອນທັດສະນະ. ທຳມະດາ. ໂອ້ ທີມດັງເປ້ງເນາະພໍ່ໃຫຍ່. ຈັກວ່າ ໂອ້ຍເນາະພໍ່ໃຫຍ່ເນາະ ເສຍດາຍເດ້ ໂຕບັກໃຫຍ່ໜຶ່ງ. ແຕ່ວ່າເຈົ້າລູກແມ່ມັນ ເຈົ້າລູກ ເຫັນບໍ່ພໍ່ໃຫຍ່? ບໍ່ເຫັນນີ້ ແມ່ນແລ້ວ ແມ່ໄກ່ໂຕນີ້ແຫຼະນີ້. ບໍ່ອອກແລ້ວເດ້ນີ້ ນີ້ ນີ້ ນີ້. ໂອ້ ມັນຍັງອ່ອນຢູ່. ໂອ້ຍ ຢ້ານແມ່ນແມ່ມັນນີ້ແຫຼະ. ແມ່ມັນຕາຍປາກ ໄກ່ຕາຍຊ້ຳບາດນີ້. ໂອ້ ເຮັດໄດ້ເດ້ບາດນີ້. ແມ່ ມີແນວຄົບແນວຕອດມັນຈະ ແມ່ເຈົ້າດັງໄຟບາດນີ້. ມີແນວຕອດ ຕົ້ມຊຸບບາດ. ແມ່ນຝົນຕົກຈະມີງອດມາຂຶ້ນເນາະ ເບິ່ງນີ້. ແມ່ນແລ້ວ ເຈົ້າວ່າງູ ບໍ່ໄດ້ເຫງົາແລ້ວວ່າໂຕໄກ່ນີ້. ບໍ່ເຄີຍ ບໍ່ໄດ້ເຫັນຕາຍຈັກເທື່ອ ຫາກໍເຫັນ. ເຈົ້າວ່າງູຂີ້ໂກ້ຄົບມັນບໍ່ຈັກພໍ່ໃຫຍ່. ຈັ່ງວ່າຢ້ານງູແຫຼະ ງູແທ້. ມັນຍັງພີໆຢູ່ນີ້ ເຫັນບໍ່? ໂຕຢູ່ ໂຕຢູ່ບໍ່? ຕາຍຄືນນີ້ນະໄກ່ນີ້. ໂອ້ ເນາະ ຕາຍເຫິງ ຫາກະຕາຍນີ້. ຫາກະແຂງອັນນັ້ນຢູ່ ຍັງອ່ອນໆນັ້ນຢູ່. ແມ່ນຄວາມພໍ່ໃຫຍ່ເວົ້າແລ້ວ ມັນລະ ນີ້ແຫຼະແນວຄົບມັນ. ຄັນສະໜຸກບໍ່ເຫັນນະແມ່ນເນົ່າເນາະ. ເນົ່າແຫຼະ. ເຮັດແນວໃດພໍ່ໃຫຍ່ນະ? ຢາກເປີດເບິ່ງໃນນີ້ນະ ຢ້ານວ່າງູມັນຢູ່ ແນວມັນ ເອົາແລ້ວ ຢູ່ນີ້ ລະວັງເດ້ພໍ່ໃຫຍ່ເອີຍ. ບໍ່ມີ ງູຢູ່ນີ້ໂດດໃສ່ເດ້ ງູຢູ່ໃນຢວກ. ໂອ້ຍ ເບິ່ງ ເອົາຂຶ້ນໃຫ້ນາຍນີ້ກ່ອນ. ຫັ້ນ ບາດນີ້ຂຶ້ນໄປແລ້ວບາດນີ້ເນາະ. ຍະ ຍະແລ້ວວະ. ໂອ້ຍ ພໍ່ໃຫຍ່ເອົາໄກ່ໄປແລ້ວບາດນີ້ ເນາະ. ອັນດັງໄຟຕົ້ມນ້ຳນີ້. ຫັ້ນ ໂອ້ຍ ເສຍດາຍເດ້ພໍ່ໃຫຍ່ເອີຍ. ຕົ້ມນ້ຳ ໄກ່ແມ່ລາຍ. ລວກໄກ່ນີ້ ເຮີ້ຍ. ອັນເພິ່ນຢູ່ເທິງບໍ່ລະ? ໄກ່ຕາຍນີ້ ໄກ່ແມ່ຜັກແດ່ນັ້ນນະ. ໄປຕົ້ມນ້ຳແລ້ວລວກ. ມັນບໍ່ໄດ້ກິນເຂົ້າກິນນ້ຳບໍ່ເຈົ້າ? ອັນນັ້ນບໍ່ແມ່ນດອກ. ມັນຄາແຕ່ຜັກໄກ່ຜັກລູກມັນນະ. ຢູ່ເຮືອນຄົວ ວັນນັ້ນຂ້ອຍຊິຄົວ ເອົາເຂົ້າໄປໃນເຮືອນຄົວພຸ້ນເດີ. ໂອ້ຍ ໃຄແນ່ໄດ້ແນວກິນເນາະພໍ່ໃຫຍ່ເນາະ ບາດນີ້ເນາະ. ໂອ້ຍ ຂອງກິນນັ້ນຊື້ມາວານ ຂອງກິນບໍ່ໄດ້ອຶດເນາະພໍ່ໃຫຍ່. ໃນໃຈບໍ່ຢາກໃຫ້ຕາຍ ມັນຕາຍໄປແລ້ວເນາະພໍ່ໃຫຍ່ເນາະ. ເອົາແລ້ວ. ໂອ້ຍ ຕາຍ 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 ຍາກແລ້ວ ຕາຍ ກໍຕາຍ. ໂອ້ຍ ໃຫ້ຕາຍໃຄຢູ່ດອກ. ແມ່ນຢູ່ເນາະ. ໄດ້ກິນ. ຢາກຢູ່ບໍ່ສາວນ້ອຍຕົ້ມໄກ່ຮະ? ຢາກແລ້ວບໍ່? ເນາະ. ຊິກິນ ຊິກິນນຳແລ້ວບໍ່? ຮະ ກິນນຳບໍ່ສາວນ້ອຍ? ກິນແລ້ວບໍ່? ກິນນຳແລ້ວໃຫ້ລາວຄົວແລ້ວ. ນຶກວ່າສາວນ້ອຍຊິກິນນຳຊະດອກມື້ກີ້ນີ້. ບໍ່ມີຜູ້ກິນ. ໂອ້ຍ ຫາວຽກໃຫ້ອັນນີ້ກ່ອນອີກແລ້ວບັດນີ້. ໂອ້ຍເນາະ ພໍ່ໃຫຍ່ເນາະ. ນີ້ແຫຼະ. ຊ່ວຍແລ້ວ ຂ້ອຍຄືຊ່ວຍຫຼາຍແລ້ວນີ້ ເນາະ ຊ່ວຍຈັ່ງໃດ ເຮືອນກະເພ ເອົາແລ້ວ ໄກ່ກະຕາຍ ໄດ້ໄກ່ກະບໍ່ຕາຍບັດນີ້ ເອົາແລ້ວ ໄດ້ເມຍບັດເຊຍແນວໜຶ່ງ ອັນນີ້ແຫຼະເພິ່ນວ່າ ອັນໄດ້ເຕົາບັດເຊຍໝາ ເອົາແລ້ວ ອັນນີ້ແລ້ວ ໄດ້ຢູ່ເມຍບັດມາບັດເຮືອນບັດເພ ເຮັດໄດ້ບັດນີ້ ຖືກກັນກັບເພິ່ນວ່າໄດ້ເຕົາເຊຍໝານີ້ ລູກຊາຍຢູ່ພຸ້ນ ຢູ່ບ້ານຫົວເມືອງພຸ້ນ ຂອງໝູ່ເຈົ້າລົງອັນນີ້ ມັນເຫັນແລ້ວໃດ ໂອ້ ເອົາເຮືອນເພຊະບໍ່ພໍ ເອົາກະເພແລ້ວມາເບິ່ງໄດ້ບໍ່ ຫາມື້ອື່ນບໍ່ໃຫ້ມາ ມື້ຮືຈັ່ງມາ ວ່າມື້ອື່ນວັນສິນເພັງ ມາເບິ່ງໃຫ້ກູນະ ກະໂທໃສ່ໝໍອັນຊຸມມັນເຮັດນີ້ ມາເບິ່ງດູວ່າ ໂອ້ ເຂົາບອກວ່າຍັງພັງທໍ່ຢູ່ ບໍ່ໄດ້ແລ້ວ ຍັງຍາກເນາະພໍ່ໃຫຍ່ເນາະ ເຮັດແນວໃດ ມັນກໍບໍ່ຄວນ ໝູ່ເຈົ້າວ່າຊິຄວນເພບໍ່ນີ້ເນາະ ເຮົາວ່າເຂົາຕອກເຫຼັກຕະປູນ້ອຍພໍ່ໃຫຍ່ ຈັ່ງວ່າ ມັນດອກນ້ອຍແລ້ວມັນບໍ່ແໜ້ນ ມັນຊິເລີກໄປແນວນັ້ນ ຈັ່ງວ່າ ໂອ້ຍ ມັນຊະ ຫາກໄປເບິ່ງໃກ້ໆນະ ຫົວເສົາມັນຫັກເລີຍພໍ່ໃຫຍ່ ມັນຫັກແລ້ວມັນຫຼຸດອອກເລີຍ ຫົວເສົາກໍອອກໄປນຳເລີຍ ຫົວເສົາອັນ ຫົວອັນດິນນັ້ນໃດ ໂອ້ ເຮົາໄປເບິ່ງໃກ້ໆເມື່ອກີ້ນີ້ ໄມ້ຫຍັງເຈົ້າເອົາມາເຮັດ ຮູ້ບໍ່ ໄມ້ຫຍັງພໍ່ໃຫຍ່ ເພິ່ນເອົາມາເຮັດໄມ້ຫຍັງ ອັນໄມ້ອັນໃດ ໄມ້ຂາວມັນນະ ຂາວນະ ໄມ້ຍາງ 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 ມີແຕ່ໄມ້ຍາງເບິດ ໂຕໜຶ່ງນັ້ນຊື້ມາແຕ່ບ້ານນັ້ນຜູ້ໃດ ບ້ານພີເໜືອຜູ້ໃດ ໂອ້ ຂາວນັ້ນໃດ ຂາວ 20 ເຊັນ ເອົາມາແຕ່ພີເໜືອພຸ້ນ ອັນໂຕມາເຮັດເຊຍໂຕນີ້ຊື້ໃນບ້ານເຮົານີ້ນີ້ ໂອ້ ຊື້ລ້ານປາຍ ຂາວໂຕນີ້ນະ ໄລ່ແລ້ວອັນຫຼັງເຮືອນບ່ອນວ່າຊິມ້ຽນລົດນີ້ນະ ເບິດເກືອບຊິເບິດ 10 ລ້ານ ໄດ້ອັນເຮືອນອັນເຊຍອັນນີ້ນັ້ນໄດ ແມ່ນນະ ກູ້ອີກແລ້ວພໍ່ໃຫຍ່ ຂ້ອຍຊື້ດິນຊື້ບລັອກ ມື້ມາແຕ່ໄປຊື້ເສົາແມ່ນບໍ່ ກໍເບິດ 7 ລ້ານ ຮະ ຍ້ອນໄດ້ຊັ້ນ ເທິງຊາຍ ເທິງດິນ ເທິງຫີນ ເທິງບລັອກ ເອົາມານັ້ນ ເທິງປູນ ເບິດ 7 ລ້ານມື້ນັ້ນ ບັດສັງກະສີກໍຍັງບໍ່ທັນໄລ່ເຂົາ ຂາວກໍຍັງບໍ່ໄດ້ໄລ່ໄດ້ຫັ້ນ ຮະ ຈັ່ງວ່າ 20 ລ້ານ 30 ພຸ້ນແລ້ວພໍ່ໃຫຍ່ເອີຍນະ ຂາວນີ້ມື້ຕະບິດໄປນັ້ນຊື້ 750 ພັນມື້ນັ້ນ ມາບໍ່ພໍໄປຊື້ອີກເທື່ອທີສອງນີ້ 4 ແສນປາຍບາດນີ້ ຮະ ຄືບໍ່ຫັ້ນແຫຼະ ອັນຂາວອັນນີ້ນະ ໂອ້ ບັດບລັອກອີກບາດນີ້ ມື້ນັ້ນໄປຊື້ບລັອກສັງກະສີແມ່ນບໍ່ ບລັອກອັນ 50 ສັງກະສີນັ້ນ 26 ແຜ່ນ ຮະ ຕໍ່ເດ້ ວ່າພໍ່ໃຫຍ່ ເຮັດໄດ້ບາດນີ້ ສົມມຸດລົດມານີ້ມັນຍັງບໍ່ແລ້ວ ໄດ້ພໍ່ໃຫຍ່ ຈອດຢູ່ໃສກ່ອນ ຈອດເຮືອນບ່າວແຫຼ້ກ່ອນກໍໄດ້ພໍ່ໃຫຍ່ ຍາກຫຍັງ ອັນຢູ່ເຊົ້ານີ້ນັ້ນ ຂ້ອຍໃຫ້ເຂົາຂາຍໂລດ ມາຊື້ເອົາຢູ່ພີ້ ໂອ້ ມັນຊິຍາກມາແລ້ວ ປ່ຽນ ມາຫຼອກ ແມ່ນໆ ຫຼາຍຂັ້ນຕອນເນາະ ໂຕເນາະ ມາພຸ້ນເນາະ ລົດມາແຕ່ໄທໄດ້ບໍ່ສິລັດເອີຍ ແມ່ນ ເສຍພາສີ ລູກມັນບອກວ່າໃຫ້ເຂົາຂາຍໂລດເດີ ພໍ່ ຈັ່ງເອົາມາຊັ້ນນະ ມາຊື້ເອົາຢູ່ຝັ່ງເຮົາເນາະພໍ່ໃຫຍ່ເນາະ ຊື້ເອົາຢູ່ ສະບາຍ ບໍ່ໄດ້ເສຍເງິນເທື່ອດຽວ ນີ້ມາກໍປ່ຽນພວງມາໄລແດ່ ປ່ຽນປ້າຍແດ່ ເທິງພວງມາໄລກໍເທິງເສຍພາສີແລ້ວ ແມ່ນ ມັນຫຍັງ ເຂົາມັນເວົ້ານັ້ນຫຼາຍ ມາແຕ່ປະເທດພຸ້ນເນາະ ຢ່າ ເສຍເງິນຫຼາຍ ເຈົ້າບໍ່ຊິເສຍຢູ່ ກໍກູກໍບໍ່ເສຍແລ້ວວະ ເອົາແລ້ວ ຂອງກູອ່ອນມີແນວໃຫ້ເຂົາແລ້ວ ເທິງເສຍພາສີ ເທິງປ່ຽນນັ້ນປ່ຽນນີ້ກໍບໍ່ເປັນ ເຫັນບໍ່ຫັ້ນ ມັນຍັງພໍ່ໃຫຍ່ ມັນປຸກຫຼັງນັ້ນ ຄິດເລື່ອງດັງໆຢູ່ ແມ່ນແຫຼະ ອັນນີ້ມັນຫັກແລ້ວມັນສັ່ນລົງເລີຍເນາະພໍ່ໃຫຍ່ເນາະ ມັນສົບລົງເລີຍເນາະ ໂຕນັ້ນເປີດ ເຫັນບໍ່ຫັ້ນ ປີ້ນໄປເລີຍໂຕນັ້ນບັດ ອັນນີ້ເຫັນບໍ່ຫັ້ນ ໂອ້ ເຫັນບໍ່ ໂຕນັ້ນຊິປີ້ນໄປ ມູນໂຕນັ້ນຈັກ ຂ້ອຍກໍບໍ່ໄດ້ຂຶ້ນເອົາ ຂ້ອຍບໍ່ຫານຂຶ້ນ ຂ້ອຍຢ້ານ ບໍ່ພໍ່ໃຫຍ່ ມູນຄ່າແປງໃໝ່ນີ້ເຈົ້າວ່າຊິເບິດເທົ່າໃດພໍ່ໃຫຍ່ ເບິດຫຼາຍເດ້ພໍ່ໃຫຍ່ ຈັກແລ້ວ ເຈົ້າໃຫ້ເຂົາມາເບິ່ງເຮັດ ຕີລາຄາໃໝ່ເນາະ ໂອ້ ໂຕໃດກໍແມ່ນໃຫ້ເຂົາເຮັດນະ ຂ້ອຍ ຂອງຂ້ອຍບໍ່ໄດ້ເຮັດ ຫາເຂົາເຮັດອີກແລ້ວບັດ ເຈົ້າຊິເບິດຮອດ 10 ອີກບໍ່ຈັກພໍ່ໃຫຍ່ ເບິດຫຼາຍໃດ ຢ້ານຢູ່ ຂ້າງນີ້ກໍບັກໃຫຍ່ໜຶ່ງຫັ້ນ ສ່ຳກັນເລີຍກັບໂຕເກົ່ານະ ເປີດມາຮອດໂຕພີ້ອີກ ໃຊ່ວ່າ ມື້ໃດໂຕມາແລ້ວເອົາມາໃຫ້ເດ້ວ່າ ຈັກສີ່ຫ້າໝື່ນ ອໍ ໂຕໃຫ້ລູກຊາຍຊ່ອຍອີກບໍ່ພໍ່ໃຫຍ່ ບໍ່ແລ້ວ ຢືມໄດ ຢືມບໍ່ ຢືມລູກຊາຍບັດນີ້ ຢືມລູກຊາຍ ຢືມ 50,000 ບໍ່ພໍ່ໃຫຍ່ ຢືມ 50,000 ລູກຊາຍເພິ່ນເຈົ້າໄປນຳຫັ້ນແຫຼະ ໂອ້ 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 ມັນຊິມາໃຫ້ ມັນຊິມາໄຖນາເຮັດນີ້ເດ້ ເຂົາແນວນັ້ນແຫຼະ ມາກັບລູກມັນສອງຄົນ ລູກນັ້ນກໍມານຳຫຼັງນີ້ກໍຜູ້ໜຶ່ງ ມາກ່ອນກໍຜູ້ໜຶ່ງນະ ໂອ້ ເຂົາຊິມາເຮັດໃຫ້ ບໍ່ໄດ້ຈ້າງບໍ່ໄດ້ຫຍັງດອກ ໂອ້ ບໍ່ໄດ້ເຂົ້າໄດ້ຫຍັງ ເຂົາກໍມາເອົານຳພໍ່ໃຫຍ່ບໍ່ ບໍ່ໄດ້ເອົາ ເອົາແລ້ວ ໂອ້ ລູກນີ້ຄູນອີ່ຫຼີເນາະພໍ່ໃຫຍ່ເນາະ ເອົາກໍລູກຂ້ອຍເອງເດ້ ຄູນອີ່ຫຼີຊະ ບາດນີ້ແຫຼະ ໝໍລູກນັ້ນຢາກໄດ້ອັນນັ້ນນຳຂ້ອຍ ກໍເຂົາຊິເຮັດໃຫ້ ຢາກໄດ້ຫຍັງພໍ່ໃຫຍ່ ມັນຢາກໄດ້ເງິນນຳຂ້ອຍ ແລ້ວຊິໄປຊື້ອັນລົດອັນກ່ຽວເຂົ້ານະ ລົດດູດນັ້ນ ລົດດູດເຂົ້າ ລົດໄຖ ເພິ່ນວ່າຢາກຢືມນຳຫັ້ນແຫຼະ ແຕ່ກີ້ກໍວ່າມີ ຂ້ອຍກໍມີແຜນການແນວຢາກເຮັດຢູ່ ແຕ່ວ່າລູກຢູ່ໃນໃຈມັນຈະກ່ອນ. 700,000 ພຸ້ນໃດ 700,000 ບໍ່ພໍ່ໃຫຍ່? 700,000 ແລ້ວລົດລຸ້ນໃຫຍ່ເດ້. ແຕ່ວ່າເງິນລ້ານໜຶ່ງຊິເຫຼືອຫຼາຍປານໃດ 300,000 ເນາະ. ແມ່ນແຫຼະ 300,000 ຊິ ເອົ້າ ບັດລົດກະບະເດ້ຊະພໍ່ໃຫຍ່? ລົດກະບະມັນຕ່າງຫາກ. ໂອ້ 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 ໂອ້. ເປັນສ່ວນຕ່າງຫາກ. ຂອງແນວເຂົາຕື່ມນຳລົດນະ ອັນນີ້. ສະແດງວ່າເຂົາຊື້ລົດນີ້ໃຫ້ຄັນໜຶ່ງ ແລ້ວເຂົາເອົາເງິນໃຫ້ລ້ານໜຶ່ງອີກ. ລ້ານໜຶ່ງ. ປາໂທ້ ເອົາໜ້າຂ້ອຍ ເຈົ້າວ່າມັນໜ້ອຍບໍ່? ແມ່ນແລ້ວພໍ່ໃຫຍ່. 370 ສອບແມ່ນບໍ່? ປາໂທ້ ເອົາເຄິ່ງໜຶ່ງກໍຢ່າງບໍ່ໄດ້ກໍ 100 ປາຍແມ່ນບໍ່? ແມ່ນແລ້ວ. ແມ່ນເບິດທີບແລ້ວພໍ່ໃຫຍ່ ນາພໍ່ໃຫຍ່ນີ້. ແມ່ນເບິດນີ້. ປາໂທ້ ເສດຖີເລີຍໄດ໋ນີ້ເດ້. ເສດຖີບ້ານນອກບ້ານນາເຮົາໄດ໋ເນາະພໍ່ໃຫຍ່ເນາະ ນີ້ຮະ. ທຳມະດາ. ທຳມະດາເດ້ພໍ່ໃຫຍ່ເນາະ. ນັ້ນແຫຼະ ແມ່ເຖົ້າມາເບິ່ງງານ. ເຮັດບໍ່ແລ້ວເດ້ ຄັນໝູ່ເຈົ້າບໍ່ມາຊ່ອຍ. ມັນຫຼາຍ ກໍມີເນາະ. ເພິ່ນກໍເຫັນແລ້ວບໍ່ງົວພໍ່ໃຫຍ່? ແມ່ເຖົ້າມາເພິ່ນເຫັນແລ້ວບໍ່ງົວ? ພໍ່ໃຫຍ່ບອກແລ້ວບໍ່? ເຫັນແລ້ວ. ໄລ່ເຂົ້າຄອກເຂົ້າແຫຼ່ງກໍເຫັນແລ້ວເນາະ ແຊວໆແລ້ວງົວ ຫັ້ນບຸກຫົວແລ້ວບັດ. ບໍ່ໄປໃສແລ້ວມື້ນີ້ເນາະ ວົນວຽນນີ້ແຫຼະ ໝາກມ່ວງຫຼົ່ນຕະຫຼອດເດ້. ເລາະກິນໝາກມ່ວງຫັ້ນແຫຼະ. ກິນໝາກມ່ວງ ງົວ ໂອ້ ບໍ່ແມ່ນງົວຂ້ອຍເດ້ ງົວເຂົາເດ້ນີ້. ເອົ້າ ງົວເຂົາຈະບໍ່ພໍ່ໃຫຍ່? ເອົາແລ້ວ ທາງວ່າເຂົາຫວດມັນ. ງົວເຂົາ ງົວໄທບ້ານບໍ່ໄດ້ນີ້. ໂອ້ ນຶກວ່າງົວພໍ່ໃຫຍ່. ບໍ່ໄດ້ອ່ານປະຕູເດ້. ອ່ານປະຕູ ງົວຕົວເອງມາອີກເນາະ. ນັ້ນແຫຼະ ນັ້ນແຫຼະ. ເມື່ອຍເນາະພໍ່ໃຫຍ່ເນາະ. ໂອ້ ຊິກິນເຂົ້າກັນຍັງພໍ່ໃຫຍ່ບາດນີ້ ຕອນທ່ຽງນີ້? ເອົ້າ ໄກ່ນັ້ນແຫຼະ. ເອົາແລ້ວ ຫາກມີຢູ່ຂອງກິນນັ້ນ ປາກັດ ນິນຊື້ມາວານນີ້ກໍໂຕໜຶ່ງ. ຍັງບໍ່ໄດ້ເບິດບໍ່ພໍ່ໃຫຍ່? ໂຕລະໂລນະ. ບໍ່ແລ້ວ ຂ້ອຍປາດເອົາແຕ່ທາງຫົວມັນນີ້ຕົ້ມ. ໂອ້ ກໍປາດຫຼາຍໄປກິນບໍ່ເບິດເນາະ. ຂ້ອຍນະ ກັບເມຍນະກິນຄົນລະແນວໃດ. ເມຍນັ້ນກິນໄຂ່ລູກ. ເອົາເລີຍ ຄືນນີ້ນັ້ນ ລາວວ່າຢາກໄຂ່ລູກ ລາວກໍຊື້ເອົາຫົກໜ່ວຍ. ໂອ້ ລາວກໍກິນອັນນັ້ນ ຫາກບໍ່ເບິດໃດ ເບິດສີ່ໜ່ວຍລາວກໍ. ພໍ່ໃຫຍ່ບໍ່ມັກບໍ່ຊະໄຂ່ລູກນະ? ບໍ່ ຂ້ອຍບໍ່ກິນ. ແກ້ມເຫຼົ້າແກ້ມເບຍບໍ່ ຂ້ອຍກິນ. ຜິດຂອງຮັກສາບໍ່ພໍ່ໃຫຍ່ບໍ່? ຂ້ອຍບໍ່ກິນ. ຜິດຂອງຮັກສາບໍ່ພໍ່ໃຫຍ່ໄຂ່ລູກ? ບໍ່ແລ້ວ ບໍ່ໄດ້ຜິດຫຍັງແລ້ວ ມັນເອົາ ໂອ້ ກິນບໍ່ແລ້ວ. ໂອ້ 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 ຂ້ອຍກິນບໍ່ແລ້ວ. ຫຼິ້ນໄດ້ຢູ່ເນາະ. ກໍກິນຫຼິ້ນ ກິນແກ້ມເບຍ ແກ້ມເຫຼົ້າ ແກ້ມແນວອື່ນນັ້ນ ກິນໄດ້ຢູ່. ແຮ່ງນີ້ລູກມັນນັ້ນເປັນຄົນແລ້ວແຮງຄັກ. ຄັນກິນແກ້ມເບຍແກ້ມເຫຼົ້ານະ. ໂອ້ ອັນກິນກັບເຂົ້າ ໂອ້ຍ ຂ້ອຍບໍ່ກິນ. ເຫັນບໍ່ວານນີ້ ລາວຊື້ມາ ລາວກໍກິນຜູ້ດຽວລາວ. ຂ້ອຍກິນຜູ້ດຽວໄດ້ລາວວ່າ ເອົາກິນຜູ້ດຽວໂລດແຫຼະ ຂ້ອຍບໍ່ຢາກ. ເບຍກໍຍັງຢູ່ຫັ້ນ ຂ້ອຍກິນເຊົ້ານີ້ ຍັງປອງໜຶ່ງບາດນີ້ນະ. ເບຍບໍ່? ເບຍ. ປາໂທ້ ກິນແມ່ນກິນແລງ. ລອງເມົາໄດ້ພໍ່ໃຫຍ່ເອີຍ. ເມົາກໍເມົາ ເມົາຢູ່ໃນເຮືອນ ເມົາກໍນອນເນາະ. ເອົາ ຈັ່ງໃດພັດເມົາພັດຫຼົງໄດ້ຈັ່ງໃດ. ໂຢ ຫຼົງກໍຢ່າແລ້ວເນາະ. ເພິ່ນບໍ່ໄຫວໄດ້ຈັ່ງໃດພໍ່ໃຫຍ່ເອີຍ. ຄັນຫຼົງກໍແບບເມຍຕົວເອງ ເນາະ. ຄັນເວົ້າແລ້ວ ເຮົາຊື້ແລ້ວນະ ປານະ ເຮົາ ຂອງໃນຕູ້ເຢັນເນາະພໍ່ໃຫຍ່ເນາະ. ເຮົາຢາກກິນເຮົາກໍກິນແຫຼະ. ຂອງໃນຕູ້ເຢັນ ຢາກກິນຍາມໃດກໍໄດ້ແລ້ວ. ຍາມໃດກໍໄດ້. ໃດກໍໄດ້ແຫຼະ. ໂອ້ ຄັນໄປເອົາ ກໍຄືເບິ່ງວ່າແມ່ນບໍ່? ເຂົາກໍກິນຄວາຍເຈົ້າແລ້ວ. ວ່າ ອັນນີ້ເມຍເຮົາ ອັນນີ້ເມຍເຈົ້າຂອງເນາະ. ຂອງແຫຼະ ຫຍັງກໍໄດ້ແຫຼະເນາະ. ຈັກໂມງແລ້ວນະ ບ່າວສີລັດ? ໂອ້ 11 ໂມງ. ຫັ້ນ ຈະພໍແລ້ວບໍ່ແລະ ຄືຮູ້ສຶກຫິວເຂົ້າແລ້ວ. ແມ່ນບໍ່ ແມ່ນໃຫ້ແກ່ຕາຍ ມື້ກີ້ລະຢາກເຂົ້າບໍ່? ກິນແມ່ໄກ່ນະ ໄປເຮັດກິນນະ ຕົ້ມ ຢາກຕົ້ມກໍຕົ້ມເອົາໄກ່ນະ. ເມື່ອຍແລ້ວພໍ່ໃຫຍ່ ຢ້ານໄດ້ເມືອກ່ອນແລ້ວພໍ່ໃຫຍ່. ແຕ່ວ່າບໍ່ມີແຕ່ແນວນັ້ນ ແນວເຂົ້ານັ້ນບໍ່ມີ ເຂົ້ານະມີຢູ່ ເຂົ້າສານ. ເຂົ້າໜຶ້ງ ເຂົ້າໜຶ້ງນັ້ນມັນ ຍັງບໍ່ມີ. ລາວໜຶ້ງເອົາຖ້ວຍປາຍຊື່ໃນນັ້ນ. ຄືໜຶ້ງນ້ອຍແທ້. ເອົາ ໜຶ້ງພໍກິນຕົວເອງແລ້ວກໍຢ່າແລ້ວ. ອໍ ນ້ຳພໍ່ໃຫຍ່ແຮງອີ່ຫຼີເນາະ. ອັນໃດ ນ້ຳບໍ່? ຜູ້ສັ່ງຕວດເອົາ ເວົ້າແລ້ວນ້ຳ. ອໍ ພໍ່ແມ່ພີ່ນ້ອງເອີຍ ສະບາຍແລ້ວ ບໍ່ໄດ້ຍາກຫາບຍາກອັນຫຍັງ. ບໍ່ໄດ້ນັ້ນ. ຕ້ອງລົງມາຫິວເລີຍເນາະ. ແມ່ນແຫຼະ ກົດນ້ຳສັດຕວດກິນເທິງ. ໂອ້ ພໍ່ໃຫຍ່ຄັກເລີຍນະ ເພິ່ນເນາະ ສົມບູນຄັກເລີຍ. ເອົາຫອມໄປຕວດໄດ້ນ້ຳຄຳໄດ໋. ຫອມບໍ່ພໍ່ໃຫຍ່? ຜູ້ມາອັນເຈາະນີ້ເດ້ ມັນວ່າມີນ້ຳຄຳສາມຮູເດີ ມັນເລີຍ. ເອົ້າ ຄິດເບິ່ງ ຂ້ອຍອັນເປີດລົງໃສ່ໜອງນີ້ແຕ່ລະປີ ປີນີ້ລະຂ້ອຍບໍ່ໄດ້ເປີດລົງໃສ່ ເບິດຄືນເຊົ້າແຈ້ງໄດ໋. ຂ້ອຍເປີດປາແມ່ນ ເບິດຄືນໂລດ. ປີນີ້ຫຶ ຂ້ອຍຂີ້ຄ້ານນຳລາຍນຳ. ກັບນ້ຳຄຳກໍຢູ່ໃກ້ໆເນາະພໍ່ໃຫຍ່ເນາະ. ຕົວມັນອອກບໍ່ ເດ້ ທາງໝູ່ເຈົ້າມາ. ໂອ້ ຄັກເລີຍເພິ່ນເຮັດເນາະ. ມາຢູ່ເນາະ ອຸດົມສົມບູນບໍ່ ນ້ຳຄຳນີ້. ເວລາເປີດຂຶ້ນມາບໍ່ມີບໍ່ ເສດມັນຂຶ້ນມານຳບໍ່? ອັນໃດ? ເສດຄຳ. ມັນກໍບໍ່ມີແລ້ວເນາະ. ເອົາບ່ອນໄປກັບເບົາແຫຼນ ມີ ຖາມເຂົາ ລາງຄົນໄດ້ຊ່ຳນິ້ວມືນີ້ກໍມີໄດ໋ ອັນຄຳນັ້ນ ເຂົາຮ່ອນນັ້ນເດ້. ແມ່ນແຫຼະ. ຖາມເຂົາ ບັດມື້ມັນໝານໄດ້ຮອດສອງສາມກ້ອນເຂົາ. ປາດໂທ້. ເອີ ກ້ອນລະບາດນັ້ນນະ. ເປັນຕາຢາກໄປເລີຍເນາະພໍ່ໃຫຍ່ເນາະ. ເອີ ຄືຊິຫາເງິນຫຼາຍ ນັ້ນແຫຼະ ເຂົາປູກ ໄປວັນນັ້ນເນາະ. ໂອ້ ຄຳເອົາໄປຮ່ອນເນາະ ຄຳ. ເອົາອີຕາອັນໜຶ່ງເດ້ບັດນີ້ ອັນໄປຫາໜູໄດ້ອັນນັ້ນໄດ໋. ໂອ້. ໄປຫາໜູແລ້ວໄປຂຸດໜູໃນຮູນະ ຂຸດໄດ້ຊ່ຳໄຂ່ເປັດນີ້ຫົກ ໂອ້ ຫົກກ້ອນ. ວ້າ ລວຍເລີຍເນາະພໍ່ໃຫຍ່. ເອີ. ໂອ້ຍ ແລ້ວກ່ອນຊິໝານເນາະ. ອັນນັ້ນແຫຼະ ຜູ້ມັນ ບໍ່ແມ່ນວ່າໄປອັນນັ້ນ ໄປຫາໜູນະ ຍາມແລ້ງ ຍາມເດືອນ 4 ເດືອນ 5 ນີ້ ໜູໃນຮູນະ ໄປຂຸດຮູໜູເນາະ ໄປໄດ້ຄຳຫົກກ້ອນ. ໂອ້. ຊ່ຳໄຂ່ເປັດ ນ້ອຍໃຫຍ່ຊ່ຳໄຂ່ເປັດລາວ. ໂອ້ ໂອ້ ໂຕເດ້. ລາວຈົນຮັ່ງອີຕານັ້ນ. ຜູ້ໄປຂຸດໜູນີ້ ຕະກີ້ກໍ ລວຍຍ້ອນໄປຫາໜູເດ້ນີ້ເນາະ ເອີ້ນນະ. ແຕ່ຂ້າຫັ້ນຄືກັນກັບພໍ່ເຖົ້າຄຳຢູ່ໃນບ້ານນີ້ ອັນນີ້ນັ້ນກໍຮັ່ງນຳມັນ ນຳເງິນອັນນີ້ນະ ເງິນອັນເນີ້ຍ ທອງນາກ. ລາວໄປເຍືອງ ໄປເຍືອງກາງຄືນນະ ເຂົາໄປກ້ານນະ. ໂດຍ. ກ້ານເຍືອງໄປໂລດ ມັນເຫຼື້ອມໃນແສງອັນໄຟລາວນັ້ນ ມາບນານ. ເອົ້າ ແມ່ນຫຍັງວ່າເຫຼື້ອມ ໄປເບິ່ງໂລດ ລວດອັນທອງນາກນະ ເຂົາຮັດເງິນນັ້ນ ເງິນຫ້າງນັ້ນ. ໂອ້. ສາມຍ່ານນັ້ນ ເຂົາລະບໍ່ຈັກວ່າ ເຂົາບໍ່ຈັກວ່າທອງນາກ. ເອີ. ອັນຊຸມໄປເອົານັ້ນ ມ້າງຖິ້ມກອງຢູ່ໃນຫັ້ນນະ. ໂອ້. ຊ່າງວ່າແທ້. ອັນຊຸມມັນໄປອັນນັ້ນນະ ໄປເອົາຄຳນັ້ນ ເອົາເງິນເອົາຄຳໃນຖ້ຳຫັ້ນນະ. ເອົາຂຶ້ນມາມ້າງໃນຫັ້ນ ລາວເອົາກໍບໍ່ໄດ້ຫຼາຍ ລາວປຸ້ມປຸ້ມເອົາຊ່ຳກຳປັ້ນນີ້ແດກແຊ່ຖົງນີ້. ມາແລ້ວໄປຖາມໝູ່ບັດນີ້. ເອີ. ໝູ່ວ່າທອງນາກໄດ໋ນີ້ ວ່າຊັ້ນ ໃດກໍວ່າທອງນາກ ລາວເອົາໄປບ່ອນຮ້ານເຂົາ ອັນນັ້ນ ຂາຍຄຳຂາຍຫຍັງຫັ້ນນະ. ໂອ້. ແລ້ວເຂົາຈູດເບິ່ງທອງນາກເຂົາ ລາວກໍຫອບໄປໂລດກັບເມຍລູກລາວເຕັມ ພໍດີເຕັມຊັກຖ່ານຖິ້ມນະ ນ້ອຍຫຼາຍນັ້ນ. ໂອ້. ກຽບໂລດໄດ໋ທອງນາກ. ໂອ້. ຂອງແນວວ່າມັດເງິນຫ້າງນີ້ນະ ອັນຂອງພະສີອານນັ້ນ ຂອງມັດສາມຍ່ານເພິ່ນວ່າ. ບັດມາແລ້ວມັນບໍ່ແມ່ນສາຍທອງ ທອງນາກ. ລາວຈະມາຂາຍ ເຂົາກໍຊິຄິດວ່າມັນເປັນທອງໃສ່ຜອກໃສ່ໄພປະມານນັ້ນແຫຼະເນາະ. ເອີ ທີ່ນັ້ນແຫຼະ. ເອີ ບໍ່ແລ້ວມັນເປັນຄອງເປັນຄຳ. ຊ່ຳວ່າເບິດອັນປະຊາຊົນໃນແຂວງສະຫວັນນີ້ ບໍ່ມີໃຜໄດ້ ລາວໄດ້ລົດອັນວີໂກ້ນີ້ກ່ອນໝູ່ ຢູ່ໃນເມືອງພີນນັ້ນ ກໍຂາຍອັນນັ້ນແຫຼະ ໄປຊື້ນະ ຈັກລາວຊື້ຫຼາຍປານໃດເຂົາ. ແລ້ວລູກຊາຍລາວຂັບບັກໝູ່ນະ ເຂົາຊິຄຳນີ້ ຄົນໃນບ້ານນີ້ໄປເອົາເມຍບ້ານພີນນີ້ ພີນໃຕ້. ຄາດວ່າບຸນເຂົາຫຼາຍນະພໍ່ໃຫຍ່ເນາະ. ຂອງລາວຍັງໄປກ້ານ ເຫັນກ້ານຫຍັງກາງຄືນນີ້ນະ ບໍ່ແມ່ນວ່າໄປຫາແນວນັ້ນ ໄປພໍ້ເຂົາມ້າງ ເອົາ ລວຍເນາະ ນີ້ນະ ກ່ອນນະ. ໂອ້ຍ ລາວຮັ່ງນຳ ມັກຊິຍັງຢູ່ໄດ໋ ພໍ່ເຖົ້າຄຳ ຊິຍັງຢູ່ທອງນາກ. ລາວກໍບໍ່ໄດ້ຂາຍເບິດດອກ. ຂາຍຈັກມັດໜຶ່ງສອງມັດກໍໄດ້ເນາະ ພໍ່ໃຫຍ່ເນາະ. ໂອ້ຍ ຂາຍສະໝອນນີ້ກໍປານໃດເດ້. ອໍ ໂທ້ ເນາະ. ແມ່ນແຫຼະ. ໄດ້ຕື້. ພໍ່ໃຫຍ່ຄືບໍ່ໄດ້ເນາະ ມາຂາຍຊື້ລົດວີໂກ້ ວີໂກ້ ເຮັດເຮືອນຫຼັງໃຫຍ່ຢູ່ນີ້. ນັ້ນແຫຼະ. ພໍໄດ້ອັນນັ້ນ ບໍ່ທັນແນວໄປນຳທາງນະ ມັນເຫ່ຍອອກແຕ່ລົດເຂົາ. ບໍ່ຫຼາຍກໍຂຶ້ນວິລາກໍພໍເຮັດໂຄໂລຢູ່ນະເນາະ ພໍ່ໃຫຍ່ເນາະ. ເອີ ຢ່າມັນດອກ ແຕ່ວ່າບໍ່ໄດ້ໃນນັ້ນກໍເຮົາກໍຍັງບໍ່ມີໃຊ້ຢູ່ຄືຄູ່ມື້ນີ້ກໍດີ ແລ້ວມັນ ໂອ້ຍ ເສຍດາຍ